ລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະ ໄດ້ຕ້ອນຮັບລັດຖະມົນຕີກະຊວງສຶກສາຟີລິບປິນ ພ້ອມດ້ວຍຄະນະ ເພື່ອຫາລືວຽກງານການສຶກສາ ພ້ອມທັງວຽກງານການສຶກສາຊຸມຊົນຢູ່ໃນພາກພື້ນອາຊີຕາເວັນອອກສຽງໃຕ້. ຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະ ໃຫ້ກຽດຕ້ອນຮັບທ່ານ ຈວນ ເອສກາໂດ ແອງກາຣາ ລັດຖະມົນຕີກະຊວງສຶກສາຟີລິບປິນ ປະທານສະພາອົງການລັດຖະມົນຕີກະຊວງສຶກສາອາຊີຕາເວັນອອກສຽງໃຕ້ ພ້ອມດ້ວຍຄະນະຢ່າງອົບອຸ່ນ, ມີຫົວໜ້າກົມ, ຮອງຜູ້ອຳນວຍການສະຖາບັນ, ຫົວໜ້າພະແນກ ແລະ ຄະນະຮັບຜິດຊອບວຽກງານກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ກ່າວສະແດງການຕ້ອນຮັບຢ່າງອົບອຸ່ນ, ພ້ອມທັງປຶກສາຫາລືກ່ຽວກັບການຮ່ວມມືດ້ານການສຶກສາລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດຟີລິບປິນ, ພ້ອມທັງສະເໜີໃຫ້ປະເທດຟີລິບປິນ ສືບຕໍ່ສະໜັບສະໜູນທຶນການສຶກສາ, ທຶນຝຶກອົບຮົມ ແລະ ທຶນແລກປ່ຽນລະຫວ່າງພະນັກງານ ແລະ ນັກສຶກສາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຍົກລະດັບຄວາມຮູ້ຄວາມສາມາດດ້ານວິຊາສະເພາະ ເພື່ອພັດທະນາຊັບພະຍາກອນມະນຸດໃນຂະແໜງການສຶກສາ, ວິທະຍາສາດ ແລະ ກິລາ. ນອກນີ້ຍັງໄດ້ປຶກສາຫາລື ແລະ ແລກປ່ຽນບົດຮຽນເຊິ່ງກັນແລະກັນໃນວຽກງານທີ່ແຕ່ລະຝ່າຍມີຄວາມສົນໃຈ, ໂດຍສະເພາະແມ່ນການສືບຕໍ່ເຊັນບົດບັນທຶກຄວາມເຂົ້າໃຈດ້ານການສຶກສາອີກດ້ວຍ. ໃນວັນດຽວກັນ, ຄະນະດັ່ງກ່າວກໍໄດ້ເດີນທາງໄປຢ້ຽມຢາມ ແລະ ເຮັດວຽກກັບສູນການສຶກສາຊຸມຊົນອາຊີຕາເວັນອອກສຽງໃຕ້ ຫຼື ສູນຊີເມວ ທີ່ວິທະຍາເຂດດົງໂດກ, ໂດຍໄດ້ຮັບການຕ້ອນຮັບຂອງຮອງສາດສະດາຈານປະລິນຍາເອກ ນຽນ ສີວົງໄຊ ຜູ້ອຳນວຍການສູນຊີເມວປະຈຳລາວ, ໂດຍປະທານສະພາອົງການຊີເມວ ໄດ້ອ່ານສານຈາກກອງເລຂາຊີເມວ ແລະ ຈາກສະພາອົງການ 56 ສຶກສາອາຊີຕາເວັນອອກສຽງໃຕ້. ພ້ອມນີ້ຍັງໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານຂອງສູນ ກໍຄືການພັດທະນາການສຶກສາຊຸມຊົນໃນພາກພື້ນ. ທັງສອງຝ່າຍຍັງໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນກ່ຽວກັບການສືບຕໍ່ພັດທະນາສູນ ໃຫ້ເປັນສູນພາກພື້ນອາຊີຕາເວັນອອກສຽງໃຕ້ທີ່ມີຄຸນນະພາບສູງ.